ເຂົ້າຈີ່ ມື້ນີ້ເຂົ້າຈີ່ຮັບພາລະເຝົ້າແມວ ເຝົ້າຢ້ານແມວມາລັກໄກ່ນ້ອຍໄປກິນ. ແມວຫຼາຍໆ. ຫາແມວລະ ຢ້ານແມວກິນໄກ່ນ້ອຍ. ເບິ່ງໜູ ໄກ່ຍັງຄົບແນະ ໄປຕວດເບິ່ງ. ນອນເຝົ້າ ນອນເຝົ້າໄກ່ນ້ອຍໄວ້ເດີ. ເຂົ້າຈີ່ນອນເຝົ້າ ຢ້ານແມວມາກິນໄກ່ນ້ອຍ. ໄກ່ນ້ອຍເພິ່ງປົງມື້ນີ້ເກົ້າໂຕ ໄກ່ນ້ອຍ 10 ໂຕ ແຕ່ວ່າແຂງແຮງແລ້ວເກົ້າໂຕ ອີກໂຕໜຶ່ງຍັງບໍ່ແຂງແຮງ ຂົນຍັງບໍ່ທັນໄດ້ແຫ້ງ. ໃນສວນກໍແມວຫຼາຍໂພດ. ເຂົ້າຈີ່ເລີຍຕ້ອງມານອນເຝົ້າ.